ດີໃຈບໍ່? ດີໃຈ. ໂອ້ ເປີດອອກຢູ່ບໍ່ນ້ຳນະ? ອອກບໍ່ເປີດນ້ຳນະ? ບໍ່. ບໍ່ອອກ ມັນເປັນຫຍັງລະ? ບໍ່ຮູ້. ບໍ່ຮູ້. ອໍ ທາງນ້ອງອອຍເພິ່ນບໍ່ຮູ້ເນາະ ເພາະວ່າຖັງນ້ຳໄດ້ແລ້ວກະນ້ຳບໍ່ອອກພີ່ນ້ອງເອີຍ ບໍ່ຮູ້ວ່າເປັນຫຍັງ ເພິ່ນກໍໃຊ້ໄດ ເພິ່ນໃຊ້ໄດແມ່ນບໍ່? ໂດຍ. ໂອ້ ບ່າວບອດຊື້ໄດມາໃຫ້ເນາະ. ໂດຍ. ຕາໜ່າງນີ້ເພິ່ນເຮັດເຖິງປານໃດນ້ອງຫຼານ? ຮະ? ນີ້ເພິ່ນ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ ມື້ນີ້ເຮົາກໍມາຫານ້ອງອອຍຄືເກົ່າພີ່ນ້ອງເອີຍເນາະ ມື້ນີ້ກໍມາເຈີນ້ອງອອຍພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈເດີ ເບິ່ງຄລິບນ້ອງອອຍແດ່ພີ່ນ້ອງເອີຍເນາະ ເພາະວ່ານ້ອງອອຍກໍເປັນເດັກກຳພ້າເນາະ ເສຍພໍ່ເຫຼືອແມ່ພີ່ນ້ອງ ແມ່ກໍພໍແຕ່ຊ່ຳນັ້ນແຫຼະພີ່ນ້ອງເອີຍເນາະ ກໍສົງສານນ້ອງໆເພິ່ນຢູ່ພີ່ນ້ອງ. ໄປ ໄປເບິ່ງໄປຊົມນ້ອງເພິ່ນເລີຍ. ມາ ສະບາຍດີນ້ອງອອຍ. ໂອ້ ເປັນຫຍັງຄືຕິດຫົວນະ? ເຈັບຫົວ. ເຈັບຫົວ. ອໍ ເປັນຫຍັງເຈັບຫົວ? ໄປຕາກຝົນບໍ່? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ຮູ້ຈັກໜໍ່ໄມ້ຢູ່ບໍ່? ຮູ້ຈັກ. ຫາເປັນບໍ່? ຫາເປັນ. ໄດ້ຫຼາຍບໍ່? ໄດ້ຫຼາຍບໍ່ໜໍ່ໄມ້ນະ? ໄດ້ຫຼາຍ. ອໍ ເອົາມາເຮັດແນວໃດກິນ? ແກງ. ແກງ ເຈົ້າແກງບໍ່? ແກງຕຸກຕາ. ອໍ ໃຫ້ນ້ອງແມ່ເຈົ້າບໍ່ແກງ? ໂດຍ. ນ້ອງແມ່ເຈົ້າແກງເປັນ. ເພິ່ນບໍ່ໄດ້ເມືອບ້ານບໍ່? ບໍ່. ອໍ ເພິ່ນມາຢູ່ກັບແມ່ຕູ້ເຈົ້າບໍ່? ໂດຍ. ເປັນແນວໃດໄດ້ນ້ຳໃໝ່ ດີໃຈບໍ່? ດີໃຈ. ໂອ້ ເປີດອອກຢູ່ບໍ່ນ້ຳນະ? ອອກບໍ່ເປີດນ້ຳນະ? ບໍ່. ບໍ່ອອກ ມັນເປັນຫຍັງລະ? ບໍ່ຮູ້. ບໍ່ຮູ້. ອໍ ທາງນ້ອງອອຍເພິ່ນບໍ່ຮູ້ເນາະ ເພາະວ່າຖັງນ້ຳໄດ້ແລ້ວກະນ້ຳບໍ່ອອກພີ່ນ້ອງເອີຍ ບໍ່ຮູ້ວ່າເປັນຫຍັງ ເພິ່ນກໍໃຊ້ໄດ ເພິ່ນໃຊ້ໄດແມ່ນບໍ່? ໂດຍ. ໂອ້ ບ່າວບອດຊື້ໄດມາໃຫ້ເນາະ. ໂດຍ. ຕາໜ່າງນີ້ເພິ່ນເຮັດເຖິງປານໃດນ້ອງຫຼານ? ຮະ? ນີ້ເພິ່ນກາງເຮັດຮົ້ວໃຫ້ເຈົ້ານີ້ເຖິງປານໃດນີ້? ຮົ້ວ. ບໍ່ ເພິ່ນເຮັດຮົ້ວນີ້ເຮັດຕອນໃດນີ້? ເຮັດຕອນນີ້. ກີ້ນີ້ບໍ່? ໂດຍ. ໂອ້ ເພິ່ນເຮັດແລ້ວ ຜູ້ໃດເຮັດນີ້? ຮູ້ຈັກບໍ່ຄົນເຮັດ? ຮູ້ຈັກ. ໃຜ? ພໍ່ເອື້ອຍເຈົ້າ. ອໍ ເພິ່ນມາເຮັດໃຫ້ ກັບແມ່ລາວ. ອໍ ເພິ່ນມາກາງໃຫ້. ໂດຍ. ມາກາງໃຫ້ນ້ອງອອຍເນາະ ພໍໄດ້ບໍ່ໃຫ້ເປັດໄກ່ງົວ ໂດຍ ຄວາຍເຂົ້າເນາະ. ໂດຍ. ອໍ ນ້ອງອອຍກິນເຂົ້າກັບແກງໜໍ່ໄມ້ມື້ນີ້. ໂດຍ. ເຂົ້າກັບແກງໜໍ່ໄມ້. ຢຸດແລ້ວບໍ່ໂຮງຮຽນນະ? ຢຸດຍັງ? ຢຸດແລ້ວບໍ່ເຂົ້າໂຮງຮຽນ ຫຼືວ່າຍັງບໍ່ໄດ້ຢຸດ? ຍັງບໍ່ໄດ້ຢຸດ. ອໍ ຍັງບໍ່ໄດ້ຢຸດ. ທາງນ້ອງອອຍເພິ່ນກໍຍັງບໍ່ໄດ້ຢຸດພີ່ນ້ອງເອີຍ ເຂົ້າໂຮງຮຽນເນາະ. ອັນນີ້ຕົ້ນກ້ວຍພໍ່ເຈົ້າປູກບໍ່? ໂດຍ. ອໍ ບໍ່ໄດ້ຝັນເຫັນລາວບໍ່? ຝັນເຫັນລາວຢູ່ບໍ່? ບໍ່ຝັນ. ບໍ່ຝັນເລີຍ. ທາງນ້ອງອອຍເພິ່ນບໍ່ຝັນເລີຍພີ່ນ້ອງເອີຍເນາະ. ນີ້ແຫຼະ ນ້ອງເພິ່ນກໍຍັງນ້ອຍພີ່ນ້ອງເອີຍເນາະ ອາດຊິຮູ້ ຕົວໃດເພິ່ນຮູ້ເພິ່ນກໍຊິຕອບ ເພິ່ນກໍຊິເວົ້າຕົງໆຫັ້ນແຫຼະ ເພາະວ່ານ້ອງເພິ່ນເປັນຄົນທີ່ວ່າເດັກນ້ອຍ ເພິ່ນຊິເວົ້າຕົງຢູ່ແລ້ວ. ທາງແມ່ເຈົ້າບໍ່ໄດ້ໄປຫານຳບໍ່ໜໍ່ໄມ້ນະ? ບໍ່ໄດ້ໄປຫາ. ອໍ ໄປແຕ່ເຈົ້າ. ໂດຍ. ກັບນ້ອງແມ່ເຈົ້າ. ໂດຍ. ໄປແຕ່ເຈົ້າກັບນ້ອງແມ່ເຈົ້າ. ຄັນໄດ້ນ້ຳແລ້ວເຈົ້າຊິປູກຫຍັງນ້ອງລະ? ປູກຜັກ. ປູກຜັກ. ເຈົ້າປູກເປັນບໍ່? ໃຫ້ແມ່. ໃຫ້ແມ່ ພໍໄດ້ປູກນີ້ເນາະ. ໂດຍ. ປູກແລ້ວຫົດນ້ຳໄດ້ຢູ່ບໍ່ເຈົ້ານະ? ຫົດ. ຫົດເປັນບໍ່? ໂດຍ. ອໍ ເຄີຍຫົດຢູ່ເນາະ. ໂດຍ. ບໍ່ໄດ້ໄປຫຼິ້ນໃສບໍ່ມື້ນີ້ນະ? ເທື່ອແມ່ກໍບໍ່ໃຫ້ຫົດ ເທື່ອກໍຕອນແລງ. ຕອນແລງຄ່ອຍຫົດເນາະ. ໂດຍ. ແລ້ວຊ່ອຍເພິ່ນ ເວລາເພິ່ນບໍ່ອັນນັ້ນເຮົາກໍຊ່ອຍເພິ່ນເດີ. ໂດຍ. ພະຍາຍາມເຮັດຊ່ອຍເພິ່ນຊ່ອຍແມ່ນັ້ນແຫຼະ ເຈົ້າຈັ່ງຊິເປັນ. ຄັນເຈົ້າບໍ່ເຮັດເຈົ້າກໍບໍ່ເປັນເນາະ. ໂດຍ. ຕົວໃດເຮົາບໍ່ເປັນເຮົາກໍຕ້ອງຖາມເພິ່ນເດີ. ໂດຍ. ຕົວໃດເຮົາບໍ່ເປັນນະ ແມ່ ຕົວນີ້ເຮົາເຮັດໄດ້ບໍ່ ຢ່າງນັ້ນຢ່າງຊີ້ ເຮົາກໍຖາມເພິ່ນ. ໂດຍ. ຕົວໃດບໍ່ຖືກເຮົາກໍຖາມເດີຫຼ້າເດີ. ໂດຍ. ພະຍາຍາມຖາມ ພະຍາຍາມບອກ ພະຍາຍາມຄຸຍ ໃຫ້ແບບ ເຮົາບໍ່ຮູ້ລະເຮົາຢ່າໄປເຮັດໂລໂລເລເລເດີ. ໂດຍ. ນີ້ອ່າງນ້ຳນີ້ລ້ຽງຫຍັງນ້ອງລະ? ລ້ຽງປາ. ມີບໍ່ປາ? ບໍ່ມີ. ບໍ່ມີ. ແຕ່ກີ້ນະ ໃຜລ້ຽງປານະ? ພໍ່. ພໍ່ລ້ຽງປາ. ອໍ ແຕ່ຕອນນີ້ບໍ່ມີໃຜລ້ຽງເນາະ ມີແຕ່ ໂດຍ ມີນ້ຳຢູ່ບໍ່ລະ? ບໍ່ມີ. ໃນອ່າງອັນໃດ? ບໍ່ມີ. ບໍ່ມີ. ເທື່ອກໍຝົນຕົກກໍມີໜ້ອຍໜຶ່ງ. ອໍ ມີໜ້ອຍໜຶ່ງ. ໂດຍ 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 ໂດຍ. ຖືກຝົນຕົກນ້ຳລົງກໍມີເນາະ ພີ່ນ້ອງເອີຍ. ທາງນ້ອງອ້ອຍນີ້ແຫຼະ ຄົນເດັກນ້ອຍ ພີ່ນ້ອງເອີຍເນາະ ເປັນຕາສົງສານ. ປານນັ້ນເຈົ້າກໍເກັບກວາດໃຫ້ມັນແປນເດີນ້ອງຫຼ້າເດີ. ໂດຍ. ເກັບກວາດຈູດເຜົາພາແມ່ ຈູດເຜົາໃຫ້ມັນແປນເຮືອນເຮົາ ມັນກໍຈະວ່າ ປານນັ້ນມີຫຍ້າມີຍຸງກໍຖາງອອກເດີ ຢ່າໃຫ້ມັນຮົກເດີ. ໂດຍ. ມັນຍັງງາມເຮືອນເຮົາເດີ. ໂດຍ. ຖ້າເຮົາບໍ່ເຮັດບໍ່ອັນນັ້ນກະຢ້ານເດ້. ເປັນຕາຢ້ານແທ້. ນີ້ແຫຼະພີ່ນ້ອງເອີຍເນາະ ຄືວ່າແຫຼະ ປິດອັນນັ້ນກ່ອນ ອ້າຍປິດໂທລະສັບກ່ອນ ພາດັງແຮງແທ້. ຢ້ານເນາະ. ໂດຍ. ຄືນ້ອງອ້ອຍນີ້ກໍນີ້ແຫຼະ. ໂທລະສັບເຈົ້າກໍມີສອງອັນ. ໂທລະສັບອ້າຍມີສອງອັນ. ນີ້ແຫຼະ ພະຍາຍາມຊວນແມ່ເຮັດນັ້ນເຮັດນີ້ໃຫ້ມັນແປນເຮືອນເຮົາເດີຫຼ້າເດີ. ໂດຍ. ເຮັດໃຫ້ມັນແປນ ມັນຢາກສະອາດ. ເວລາອ້າຍເຂົ້າມາ ມັນ ໂອ້ ນ້ອງອ້ອຍດຸໝັ່ນໄດ໋ນີ້ ເຮັດເກັບກວາດ ຕົວໃດມັນເຮົາບໍ່ໃຊ້ ເຮົາກໍຈູດເຜົາໃຫ້ມັນແປນ. ໂດຍ. ໂຕບໍ່ເຫັນບໍ່ ເຮືອນເຂົາແປນສະອາດສະອ້ານ ໃຜກໍຢາກເຂົ້າມາຫາເດີ. ໂດຍ. ຄັນເຮືອນເຮົາບໍ່ແປນ ມັນຮົກມັນເປື້ອນ ໃຜກໍບໍ່ຢາກເຂົ້າມາແລ້ວ. ແຕ່ລະມື້ນີ້ເຮັດຫຍັງນະ ສ່ວນຫຼາຍ ຫາກິນບໍ່? ບໍ່ ເທື່ອກໍຫາໜໍ່ໄມ້ ເທື່ອກໍບໍ່ໄດ້ຫາ. ອໍ ເທື່ອກໍຫາ ເທື່ອກໍບໍ່ໄດ້ຫາເນາະ. ຫາກໍພໍໄດ້ແກງກິນເນາະ. ບັດຕອນແລງຊິກິນເຂົ້າກັບຫຍັງບັດນີ້? ກັບແຈ່ວອີກ. ກັບແຈ່ວອີກ. ເອົາແລ້ວ ກິນແຕ່ແຈ່ວແທ້. ຢູ່ບໍ່ມີແນວກິນ. ເພິ່ນບໍ່ມີບໍ່ກົບອຶ່ງຂຽດ? ບໍ່ມີ. ບໍ່ມີຄົນກ້ານເນາະ. ໂດຍ. ບໍ່ມີຄົນພາຫາເນາະ ກໍບໍ່ໄດ້ກິນເນາະ. ເທື່ອລຸງກໍເອົາມາ. ເອົາມາກໍໄດ້ກິນນຳເພິ່ນ. ລຸງກໍເປັນໄຂ້. ອໍ ລຸງບໍ່ໄດ້ໄປ. ລຸງບໍ່ໄດ້ໄປ ລຸງເປັນໄຂ້. ຖ້າວ່າເພິ່ນບໍ່ເປັນຫຍັງ ເພິ່ນກໍກ້ານມາສູ່ກິນເນາະ. ໂດຍ. ກໍພໍໄດ້ກິນ. ລາວນອນເບິດມື້. ບໍ່ໄດ້ໄປໃສ. ລາວເປັນໄຂ້ ລາວນອນເບິດມື້. ຫ້ອງນ້ຳໃຊ້ໄດ້ບໍ່ນີ້? ບໍ່ມີນ້ຳ. ບໍ່ມີນ້ຳ. ແຕ່ວ່າເຄີຍໃຊ້ຢູ່ບໍ່ລະ? ເຈົ້າເຄີຍໃຊ້ຢູ່ບໍ່? ເຄີຍໃຊ້ຢູ່ເນາະ. ໂດຍ. ເຄີຍໃຊ້ຢູ່ພີ່ນ້ອງເອີຍ ທາງນ້ອງອ້ອຍເພິ່ນກໍເຄີຍໃຊ້ຫ້ອງນ້ຳຫ້ອງໃນຢູ່. ອໍ ແຕ່ກີ້ແມ່ຈະປູກຜັກໃນຫັ້ນເນາະ. ໂດຍ. ປູກຜັກຫຍັງແດ່ແຕ່ກີ້ນະ ຮູ້ຈັກຢູ່ບໍ່ ເພິ່ນປູກຜັກຫຍັງແດ່? ຮະ? ບໍ່ຈັກ. ບໍ່ຈັກເລີຍ. ຮູ້ຈັກ. ຮູ້ຈັກ ຜັກຫຍັງແດ່ ບອກແດ່. ຜັກແຕງ. ບັກບວບ. ແລ້ວຫຍັງອີກ? ບັກຂະ. ບັກຂະ. ໂດຍ. ຜັກບົວ ຜັກຫອມປູກບໍ່? ໂດຍ. ອໍ ບັດນີ້ໄດ້ ແລ້ວແຕງ. ບັດນີ້ໄດ້ນ້ຳແລ້ວກະຊິປູກ ເຈົ້າຊິປູກບ່ອນໃດ? ຊິພາແມ່ປູກບ່ອນໃດບັດນີ້? ປູກບ່ອນ ບ່ອນເກົ່ານະ. ໂດຍ. ອໍ ຊິໄດ້ປູກບ່ອນເກົ່າເນາະ ເຮົາມີນ້ຳມີໃນກະ ຢູ່ນັ້ນກະບັກບວບ ຢູ່ນັ້ນ. ນີ້ ຄືນີ້ນີ້ເຈົ້າກະ ເຂົາເຮັດຕາຍແລ້ວ. ໂອ້ ຕອນເຂົາທຳກອກຫາ. ອໍ ເຂົາຮື້ອອກແລ້ວ. ໂດຍ. ມັນຕາຍເນາະ ເຂົາເຮັດຕາຍ. ຢ່າໄປຕາກຝົນຕາກອັນນັ້ນເດີ ຄັນຝົນຕົກເດີ ຢູ່ເຮືອນເດີ. ໂດຍ. ຢ່າໄປໄປທົ່ວທີບທົ່ວແດນເດ້ ຢ້ານຝົນຕົກນ້ຳລົງ. ໂດຍ. ເພິ່ນບອກກະຢ່າດື້ເດີ. ໂດຍ. ຟັງເພິ່ນຫັ້ນແຫຼະ. ຮະ? ເຖົ້າຕາກໍເປັນໄຂ້. ເຖົ້າຕາເປັນໄຂ້ ເຮົາບໍ່ມີເງິນໄປຫາໝໍເດ້. ໂດຍ. ບໍ່ມີເງິນແລ້ວ ແມ່ກໍຫາບໍ່ເປັນ ໂຕຊິໄປຫາໝໍຢູ່ໃສລະບັດ ເງິນກໍບໍ່ມີ. ເນາະ. ໂດຍ. ນັ້ນແຫຼະ ກະຢ່າໄປຕາກຝົນຕາກລົມ. ໂດຍ. ຢູ່ແບບນີ້ແຫຼະ. ໂດຍ. ນ້ອງອ້ອຍ. ອັນນີ້ປະຕູຫຍັງອັນນີ້ນະ? ສັງກະສີ ສັງກະສີ ປະຕູຫ້ອງນ້ຳ ປະຕູ ເມື່ອກ່ອນປະຕູສວນເນາະ. ປະຕູສວນ ປະຕູຮົ້ວ ເມື່ອກ່ອນ ທາງນ້ອງອ້ອຍເພິ່ນກໍໄດ້ ພີ່ນ້ອງເອີຍ. ນີ້ແຫຼະ ເຮົາກໍມາຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ ທາງນ້ອງອ້ອຍ. ປານນັ້ນອ້າຍກໍຊິເຂົ້າມາອັບເດດ ມາຖ່າຍນ້ອງອ້ອຍເລື້ອຍໆເດີ. ໂດຍ. ເວົ້າໃຫ້ນ້ອງອ້ອຍເວົ້າແບບນີ້ແຫຼະ. ຄືຟ້າເຫຼື້ອມແທ້ ເຫັນບໍ່ນ້ອງອ້ອຍ? ເຫັນ. ຝົນຊິຕົກເລີຍພີ່ນ້ອງເອີຍ. ຟ້າເຫຼື້ອມ ອ້ອຍກໍຢ້ານ. ເຈົ້າຢ້ານບໍ່ຟ້າເຫຼື້ອມ? ຢ້ານ. ເນາະ. ຄັນຫຼິ້ນໂທລະສັບກໍຢ້ານ. ຫຼິ້ນໂທລະສັບກໍຢ້ານແຫຼະ. ຮະ ນີ້ແຫຼະເນາະ ນ້ອງອ້ອຍ. ກະມື້ນີ້ຍັງບໍ່ມີຄົນເຂົ້າມາຫາບໍ່? ໂດຍ. ຍັງບໍ່ມີເລີຍ. ເຈົ້າພະຍາຍາມອາບນ້ຳ ຊັກຊົງຊັກເສື້ອຊ່ອຍແມ່ເດີ. ໂດຍ. ໃຫຍ່ແລ້ວກໍຍັງໃຫ້ມັນສະອາດສະອ້ານເດີຫຼ້າເດີ. ໂດຍ. ຊິໄດ້ໄປຫາໝູ່ ໝູ່ຍັງວ່າ ຄົນສະອາດສະອ້ານແບບນີ້ ເຮົາພະຍາຍາມອາບນ້ຳອາບໃນ ແລ້ວກໍຮຸກ ຊັກຊົງຊັກເສື້ອນຳນີ້ແຫຼ້ວ. ໃຫຍ່ແລ້ວເດ້ ເປັນສາວແລ້ວ ໂດຍ ດຽວກໍເປັນສາວແລ້ວນີ້. ໂດຍ. ພະຍາຍາມ ເຈົ້າກໍພະຍາຍາມເຮັດສະອາດສະອ້ານ ຊ່ອຍພາແມ່ ໃຫ້ແມ່ຊັກ ຫຼືວ່າເຈົ້າອາບນ້ຳນຳເດີ. ໂດຍ. ອາບນ້ຳຢູ່ບໍ່ມື້ນີ້ນະ? ອາບ. ອາບ. ນັ້ນແຫຼະ ເຈົ້າກໍພະຍາຍາມອາບນ້ຳອາບໃນ ແລ້ວກໍເກັບກວາດໃຫ້ມັນແປນ ເຮືອນເຮົາໃຫ້ມັນແປນເດີ. ຍັງມີແຂກຄົນເຂົ້າມາຫາ ເພິ່ນຍັງອີ່ຕົນເຮົາເດີຫຼ້າເດີ. ໂດຍ. ເຮົາບໍ່ມີ ເຮົາມີແຕ່ແມ່ ແມ່ເຮົາກໍເຮັດຫຍັງກໍບໍ່ເປັນຄືໝູ່ເດີ. ໂດຍ. ເຈົ້າກໍພະຍາຍາມ ເພິ່ນພາໄປຫາຢູ່ຫາກິນ ເຈົ້າກໍໄປ. ໂດຍ. ເພາະວ່າເພື່ອເຈົ້າໃຫຍ່ ເຈົ້າກໍຊິໄດ້ຫາມາລ້ຽງແມ່. ໂດຍ. ແພງບໍ່ແມ່ນະ? ແພງ. ແພງ. ນັ້ນແຫຼະ ເຈົ້າກໍພະຍາຍາມຫາລ້ຽງແມ່ເດ້ ແມ່ຊິໄດ້ໃຫຍ່ ເຂົ້ານ້ຳ ປານນັ້ນກະໃຫຍ່ແລ້ວ ເຈົ້າຢາກເປັນ ໃຫຍ່ແລ້ວຢາກເຮັດຫຍັງໃຫ້ແມ່ພູມໃຈ? ເຮັດງານ. ເຮັດງານ. ໂດຍ. ອໍ ເຈົ້າຢາກເຮັດງານຫຍັງ? ຄິດໃນໃຈຢາກເຮັດງານຫຍັງ? ຂາຍຂອງບໍ່? ໂດຍ. ຫຼືວ່າໄປທຳງານທົ່ວໄປ? ໄປທຳງານ. ໄປທຳງານ. ໂດຍ. ຢາກໄປທຳງານຢູ່ໃສຫຼາຍກວ່າ ຄັນແມ່ນໃຫຍ່ນະ? ຢູ່ທ່າແຂກ. ຢູ່ທ່າແຂກ. ໂດຍ. ພະຍາຍາມເຮັດໃຫ້ມັນເປັນເດີ ຢ່າໄປເດີໃຫຍ່. ໂດຍ. ຢ່າໄປໂລເລ ພະຍາຍາມຮຽນໜັງສືນຳໃຫ້ມັນເປັນ. ຕອນນີ້ຮຽນໜັງສືກ່ອນ ພໍໄດ້ອ່ານໄດ້ຂຽນເປັນເດີ. ໂດຍ. ເຈົ້າຊິໄດ້ຂຽນເປັນ ໄປຫັດໄປນີ້ ໝູ່ຍັງບໍ່ຕົວະເຮົາໄດ້. ໂດຍ. ເຂົ້າໃຈບໍ່ລະ? ນຳເອົາບອກ ເຈົ້າຈັ່ງຊິໄດ້ອ່ານໜັງສືເປັນ ຊິໄດ້ຂຽນ ຊິໄດ້ອ່ານເປັນນຳໝູ່ ຖູໆໄຖໆກໍເອົາ ພໍບໍ່ໃຫ້ໝູ່ຕົວະ. ໂດຍ. ຄັນເຈົ້າບໍ່ຮຽນ ເຈົ້າກໍຊິບໍ່ເປັນໄດ໋ລະເອີຍ. ໂດຍ. ເຈົ້າພະຍາຍາມອ່ານ ເຈົ້າພະຍາຍາມຂຽນ. ໂດຍ. ພະຍາຍາມຮຽນໃຫ້ມັນເປັນນັ້ນແຫຼະ ເພາະວ່າ ໂດຍ ທາງນ້ອງອ້ອຍກໍນັບມື້ໃຫຍ່ຄູ່ມື້ ພະຍາຍາມອາບນ້ຳໃຫ້ກ້ຽງໃຫ້ຂວາງ ຄືບ້ານຄືເມືອງເພິ່ນ ເພິ່ນຍັງຮັກຍັງແພງເຮົາເດີ. ໂດຍ. ນັ້ນແຫຼະ ຄັນວ່ານ້າສາວ ເຈົ້າເອີ້ນນ້າສາວບໍ່ນ້ອງແມ່ເຈົ້ານີ້? ເອີ້ນເອື້ອຍ. ເອີ້ນເອື້ອຍ. ໂດຍ. ເພິ່ນພາໄປຫາຢູ່ຫາກິນ ເຈົ້າກໍໄປນຳເພິ່ນ. ໂດຍ. ເຈົ້າຊິໄດ້ເປັນ ຊິໄດ້ຮູ້ວ່າ ໂດຍ ໄປຫາກິນແນວໃດ ຫາກົດ ຂຸດກົບ ຂຸດກະປູ ຂຸດເປັນ. ຮະ? ຈັກໜ້ອຍກໍລາວໄປຂຸດກິໂລ. ເຈົ້າກໍ ກິໂລໄປພາໄປ. ເຈົ້າກໍຂຸດເປັນບໍ່? ບໍ່. ບໍ່ເຄີຍຂຸດ? ມີໄປນຳລາວ. ບໍ່ເຄີຍ ໄປນຳລາວຊື່ໆ. ໂດຍ. ມື້ວານນີ້ກະເຮົານອນແຫຼະ ລາວກໍປຸກ. ໂດຍ. ຫາໜໍ່ໄມ້. ລາວຊວນໄປຫາໜໍ່ໄມ້. ໂດຍ. ໄປໄກບໍ່? ລາວພາໄປໄກບໍ່? ໂດຍ. ຍ່າງໄປບໍ່ລະ? ຂີ່ລົດໄຟຟ້າ. ໄປທາງໃດ? ໄປທາງໃດ? ໄປທາງແບບນີ້. ໂອ້ ໄປພຸ້ນແລ້ວກໍລົງພຸ້ນ. ໂດຍ. ອໍ ນັ້ນແຫຼະ ເຈົ້າກໍພະຍາຍາມພາໄປຫາຢູ່ຫາກິນ ຊິໄດ້ເປັນ ຊິໄດ້ເກັ່ງ ທາງນ້ອງອ້ອຍຊິໄດ້ເກັ່ງ ແລະ ຊິໄດ້ຮູ້ ນັ້ນແຫຼະ ຊິໄດ້ເປັນ ບັດໃຫຍ່ມາຊິໄດ້ຫາລ້ຽງແມ່ ລ້ຽງແມ່ເຖົ້າ. ໂດຍ. ເນາະ. ເຈົ້າຕ້ອງເຮັດເດ້ ເຈົ້າເປັນຜູ້ຍິງ ເຈົ້າຊິໄດ້ເປັນ. ໃຜນະ ຜູ້ບ່າວບໍ່? ບໍ່. ໝູ່ບໍ່? ນ້ອງ. ນ້ອງ. ນ້ອງມາຫຼິ້ນນຳ. ເພິ່ນມາຫຼິ້ນນຳຄູ່ມື້ບໍ່? ບໍ່. ລາວເອົາໄກ່ມາ. ຮະ? ເອົາໄກ່ມາ. ລາວເອົາໄກ່ມາລ້ຽງ ມາປ່ອຍໃນນີ້ບໍ່? ໂດຍ. ອໍ ໄກ່ຜູ້ໃດນະ? ໄກ່ລາວເອງ. ອໍ ເຈົ້າບໍ່ມີບໍ່ໄກ່? ເຈົ້າບໍ່ມີບໍ່ໄກ່? ມີ. ໃສໄກ່ເຈົ້ານະ? ໄປຫາກິນ. ໄປຫາກິນ. ອໍ ໄກ່ນ້ອງອ້ອຍໄປຫາກິນ. ຈັກໂຕໄກ່ເຈົ້ານະ? ສອງ. ສອງໂຕ. ອັນນີ້ເພິ່ນເຮັດເຮືອນຫຍັງ ເຮືອນໄກ່ບໍ່ນີ້ນະ? ເຮືອນຄົວ. ເຮືອນຄົວ. ໂດຍ. ແຕ່ບໍ່ໄດ້ເຮັດກິນໃນນີ້ບໍ່? ບໍ່. ຍັງບໍ່ໄດ້ເຮັດ ຖ້າຍາມຝົນພຸ້ນບໍ່? ໂດຍ. ອໍ ບໍ່ໄດ້ເຮັດກິນໃນນີ້ພີ່ນ້ອງເອີຍເນາະ. ນີ້ເດ້ ໂອ້ຍ ນີ້ກໍຊິເອົາເງິນໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ ກໍພໍໄດ້ຊື້ຂະໜົມ. ມີຢູ່ບໍ່ນີ້ ນ້ອງອ້ອຍ ເອົາເງິນໄວ້ໃສນີ້? ນຳບ່າວບໍ່ມີເງິນບໍ່ໄດ້ເດ້ບາດນີ້. ຈັກພັນນີ້ ຮູ້ຈັກຢູ່ບໍ່ນີ້? ຈັກ. ໃບຫຍັງນີ້? ໃບສອງ. ອັນນີ້ເດ້ຊະ? ໃບ 4000 ຫົກ. 6000 ຊື້ຫຍັງໄດ້? ອັນນີ້ໃບຫຍັງຊະ? ໃບ 10. ອໍ ຊື້ຫຍັງໄດ້ນີ້? ຊື້ຂະໜົມ. ຊື້ຂະໜົມ ເກັບໄວ້ນຳແດ່ເດີ. ໂດຍ. ເວລາໄປໂຮງຮຽນຊິໄດ້ມີເງິນຊື້ຫັ້ນຊື້ນີ້ເດ້ ໄປກິນນຳໝູ່. ໄປໂຮງຮຽນແຕ່ລະເທື່ອໄດ້ເງິນເທື່ອລະເທົ່າໃດ? ໄດ້ສອງ. 2000. ໂດຍ. ເຈົ້າຊື້ຫຍັງກິນໄດ້? ຊື້ຂະໜົມ. ຊື້ຂະໜົມ ຂະໜົມ. ໂດຍ. ເຈົ້າກໍພະຍາຍາມ ນຳບ່າວໃຫ້ກໍເກັບໄວ້ນຳເດີຫຼ້າເດີ. ໂດຍ. ເວລາຈຳເປັນນະ ຍັງຊື້ ເຮົາບໍ່ມີ. ໂດຍ. ສົມມຸດວ່າເຮົາບໍ່ມີກັບເຂົ້າ ຊື້ມາມ່າມາກິນເຊື້ອຖົງໜຶ່ງ ຫຼືຊື້ໝີ່ ວ່າໄປຫັ້ນນະ ເກັບໄວ້ນຳ. ຢ່າຊື້ແຕ່ຂະໜົມໄດ໋ ເວລາບໍ່ມີບໍ່ໄດ້ກິນເດ້ ເຂົ້າໃຈບໍ່? ໂດຍ. ພະຍາຍາມປະຢັດ ແລ້ວກໍພໍປະຢັດໄວ້ນີ້ແຫຼະ. ເຮັດແນວໃດນະບ່າວໃຫ້ນີ້? ຂອບໃຈ. ເຮັດຂອບໃຈເປັນບໍ່? ນັ້ນແຫຼະ ເອົາໄວ້ຊື້ເດີ. ໂດຍ. ປານນັ້ນນະບ່າວຊິມາຢ້ຽມໃໝ່ເດີ ຊິມາຖາມໃໝ່ເດີ. ໂດຍ. ອໍ ເຈົ້າຢ່າໄປຫຼິ້ນໄກເດີ ເວລາຝົນຕົກນ້ຳລົງຢູ່ເຮືອນເດີ. ໂດຍ. ຢ່າຕາກຝົນເດີ ເປັນໄຂ້ນັ້ນເດີ. ໂດຍ. ເປັນໄຂ້ຈັກມື້ແຫຼະ? ກະຫາເປັນນີ້ບໍ່? ໂດຍ. ມື້ເຊົ້ານີ້ໄປຫາໜໍ່ໄມ້. ມື້ເຊົ້ານີ້ໄປຫາໜໍ່ໄມ້ເນາະ. ໂດຍ. ໂອເຄ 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 ຢ່າຕາກຝົນເດີ ຢູ່ເຮືອນເດີ. ໂອເຄເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ເຮົາກໍມາພູດຄຸຍກັບນ້ອງອ້ອຍເພິ່ນເນາະ. ວັນນີ້ຄລິບນີ້ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ນ້ອງອ້ອຍເດີ. ພໍ່ແມ່ພີ່ນ້ອງກໍສົງສານນ້ອງເພິ່ນ ກໍລູກກຳພ້າ ຢູ່ກັບແມ່ກໍພໍສ່ຳນັ້ນແຫຼະ ແມ່ເພິ່ນກໍເງີບໆງາບໆໄປແຫຼະເນາະ ກໍຄືຄົນບໍ່ຄ່ອຍເຕັມປານໃດຫັ້ນແຫຼະພີ່ນ້ອງເນາະ. ທາງນ້ອງອ້ອຍນີ້ກໍນີ້ແຫຼະ ລູກເພິ່ນກໍໜ້າສົງສານ ລູກພໍ່ເຖົ້າສຸນທອນນັ້ນແຫຼະພີ່ນ້ອງເນາະ. ໂອເຄລະ ສະຫວັດດີ ແລະ ສະບາຍດີ. ສະບາຍດີ. ໂດຍ.